ສະບາຍດີ ມື້ນີ້ເຮົາກໍໄດ້ມາ ການທ່ອງທ່ຽວຂອງເມືອງຫົງສາ ບ່ອນໄຫຼເຮືອໄຟ ທີ່ຮູ້ຈັກຂອງແຂກທັງພາຍໃນ ແລະ ຕ່າງປະເທດໃຫ້ຫຼາຍຂຶ້ນ ແລະ ຂໍສະແດງຄວາມຂອບໃຈຢ່າງສູງຕໍ່ກັບທຸກໆ ມື້ນີ້ອອກພັນສາກໍໄດ້ມາລອຍກະທົງ ທີ່ໄດ້ ບັນຍາກາດຈະເປັນແນວໃດກໍໄປຕິດຕາມກັນເລີຍເນາະ.